ແລະ ໃນມື້ດຽວກັນນີ້ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ຕອບຂໍ້ຊັກຖາມຂອງສະມາຊິກສະພາແຫ່ງຊາດ ກ່ຽວກັບບັນຫາເສັ້ນທາງຫຼວງແຫ່ງຊາດ, ເສັ້ນທາງຫຼວງທ້ອງຖິ່ນ ແລະ ເສັ້ນທາງສາຍຫຼັກຕ່າງໆ ທີ່ມີສະພາບເປ່ເພຢ່າງໜັກໜ່ວງ, ເຊິ່ງສ້າງຄວາມຫຍຸ້ງຍາກໃນການສັນຈອນໄປມາ, ລວມໄປເຖິງບັນຫາອື່ນໆທີ່ປິ່ນອ້ອມ. ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຊີ້ແຈງຂໍ້ຊັກຖາມຕໍ່ສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ກ່ຽວກັບວຽກງານຂອງຂະແໜງໂຍທາທິການ ແລະ ຂົນສົ່ງ ເປັນຕົ້ນແມ່ນບັນຫາເສັ້ນທາງຫຼວງແຫ່ງຊາດ, ເສັ້ນທາງຫຼວງທ້ອງຖິ່ນ, ເສັ້ນທາງສາຍຫຼັກຕ່າງໆ ຫຼາຍພໍສົມຄວນ. ເຮັດໃຫ້ມີຫາງສຽງຈົ່ມວ່າຂອງສັງຄົມຫຼາຍ. ກະຊວງມີແຜນຈະປັບປຸງ ແລະ ຟື້ນຟູສ້ອມແປງບັນດາເສັ້ນທາງເຫຼົ່ານັ້ນ, ໂດຍມີການສ້ອມແປງທາງຫຼວງແຫ່ງຊາດ ສຸມໃສ່ສີ່ແຂວງພາກເໜືອ ເຊັ່ນ ແຂວງວຽງຈັນ, ຫຼວງພະບາງ, ອຸດົມໄຊ ແລະ ຫຼວງນ້ຳທາ. ການປັບປຸງກົນໄກການຄຸ້ມຄອງ ແລະ ການນຳໃຊ້ເສັ້ນທາງ ໂດຍຮູບແບບສັນຍາຟື້ນຟູ, ຍົກລະດັບ ແລະ ບູລະນະຮັກສາ ໃນໄລຍະຍາວນານ 10 ປີ. ການພັດທະນາໂຄງລ່າງພື້ນຖານ ບັນດາດ່ານສາກົນໃນຂອບເຂດທົ່ວປະເທດ ມີກົດໝາຍ ແລະ ນິຕິກຳໃຕ້ກົດໝາຍສະເພາະໃນການຄຸ້ມຄອງຢູ່ແລ້ວ. ການບໍລິຫານແມ່ນແຍກຈາກກັນຢ່າງຈະແຈ້ງ. ການຂົນສົ່ງລະຫວ່າງປະເທດແມ່ນໄດ້ອີງໃສ່ສັນຍາ ແລະ ອະນຸສັນຍາຂຶ້ນສົ່ງສອງຝ່າຍ, ພ້ອມທັງໄດ້ກຳນົດເງື່ອນໄຂໃນລະບຽບທີ່ແຕ່ລະຝ່າຍອະນຸຍາດ ແລະ ລົດຂົນສົ່ງຂອງຄູ່ພາຄີ. ໝວດເຮົາສົມທົບກັບແຕ່ລະພາກສ່ວນເນາະ ເບື້ອງລັດຖະບານນີ້ ກໍຄືທ້ອງຖິ່ນນີ້ ຈະເຮັດໃຫ້ການປະເມີນໂຄງການສ້ອມແປງທາງທີ່ວ່າໃຫ້ໜ້ອຍລົງຫັ້ນແຫຼະ. ອັນນີ້ກໍໄດ້ສະເໜີເນາະ ແຕ່ລະພາກສ່ວນແລ້ວ ຖືວ່າຈະບໍ່ໃຫ້ມີການປະເມີນໃນເວລາມີໂຄງການສ້ອມແປງທາງຫຼວງແຫ່ງຊາດເນາະ ໂດຍສະເພາະການນຳໃຊ້ກອງທຶນທາງ. ອັນນີ້ກໍຫຼາຍພາກສ່ວນນີ້ໄດ້ເລີ່ມເຂົ້າໃຈແລ້ວ ໄດ້ເລີ່ມເຂົ້າໃຈແລ້ວເນາະ. ສອງ ພ້ອມນີ້ກໍປັບປຸງກົນໄກເນາະ ໂດຍສະເພາະຮູບແບບໃນການຍົກລະດັບບູລະນະຮັກສາເສັ້ນທາງ ທີ່ວ່າໝວດເຮົາຈະນຳໃຊ້ໃນຮູບແບບເປັນເວລາສັນຍາຍາວນານເນາະ ອາດຈະເປັນຟື້ນຟູຍົກລະດັບ 2 ປີ 3 ປີ ແລະ ບູລະນະຮັກສາເສັ້ນທາງຕໍ່ສັນຍາໜຶ່ງເນາະ. ອັນນີ້ໝວດເຮົາຈະນຳໃຊ້ຮູບແບບໃໝ່. ພ້ອມນີ້, ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຊີ້ແຈງບັນຫາອື່ນໆ ຕາມຄວາມສົນໃຈຂອງສະມາຊິກສະພາແຫ່ງຊາດ ແລະ ຍິນດີຮັບເອົາຂໍ້ສະເໜີໄປຜັນຂະຫຍາຍ ເພື່ອສືບຕໍ່ໃນການຈັດຕັ້ງປະຕິບັດໂຄງການພັດທະນາໂຄງລ່າງພື້ນຖານການຄົມມະນາຄົມຂົນສົ່ງ ທີ່ເປັນບຸລິມະສິດຂອງລັດຖະບານ ໃຫ້ສຳເລັດຕາມແຜນການ. ໂດຍສະເພາະແມ່ນການບູລະນະ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນໃນຂອບເຂດທົ່ວປະເທດ, ພ້ອມທັງຈັດສັນງົບປະມານບ່ວງກອງທຶນທາງເຂົ້າໃນການສ້ອມແປງເສັ້ນທາງໃຫ້ທັນການ, ຊຸກຍູ້ການກໍ່ສ້າງທາງດ່ວນແບບ BOT ໃຫ້ໄດ້ເຊັນສັນຍາສຳປະທານໄວ. ໃນນັ້ນ, ສະເພາະທາງດ່ວນວຽງຈັນ-ຮ່າໂນ້ຍ ສູ້ຊົນໃຫ້ໄດ້ມີການເຊັນສັນຍາສຳປະທານ ແລະ ເລີ່ມລົງມືກໍ່ສ້າງໃນທ້າຍປີ 2025 ນີ້.